ສະບາຍດີ, ມື້ນີ້ອອກຈາກບ້ານໄປເຮັດເລັບ, ເຮັດເລັບແລ້ວກໍມາຍ້ອມຜົມສະໝຸນໄພເນາະ, ດອກອັນຊັນກັບໃບກາວ, ຍ້ອມຜົມຫງອກ, ມັນກິນແຕ່ຫງອກເດ້, ແລ້ວກໍມີນ້ຳຢາສີດບຳລຸງຜົມ ເຮັດໃຫ້ຜົມດົກດຳ, ແລ້ວກໍປົງຂຶ້ນໄວເນາະ. ຜູ້ໃດຢາກໄດ້ກໍທັກຫາເບີປ້າແອໄດ້, ແມ່ແກ້ວຂຶ້ນໃຫ້ຢູ່ນີ້ລະ, ຮ່ອມ 9 ບ້ານສີດຳດວນເດີ, ຜູ້ໃດຢາກໄປກໍໄປໄດ້. ຫຼັງຈາກອອກຈາກນີ້ແລ້ວ ແມ່ແກ້ວກໍໄປເລາະຊື້ເຄື່ອງທີ່ວ່າຊິໄປແຫ່ກະຖິນເນາະ, ແມ່ແກ້ວຢາກໄດ້ກັ້ງຮົ່ມ ກໍເລີຍວ່າໄປຊອກຊື້ຢູ່ແຖວອັນນ່າ ເຮົາມາຕັ້ງແຕ່ອັນ ແມ່ນຫຍັງເກາະ ທຸລະຄົມເນາະ, ມາແລ້ວກໍມາຊື້ມາທາງສີສະຫວາດ ມາທາງວັດພີ້ແຫຼະ ວັດສີສະຫວາດພີ້ແຫຼະ, ກໍເລີຍມາເຫັນເຂົາເຈົ້າຂາຍຢູ່ນີ້ຫຼາຍໆ ແບບໃດກໍມີເນາະ, ແລ້ວກໍເຄື່ອງແຫ່ກະຖິນເຂົາເຈົ້າກໍເຮັດຂາຍເດ້ນີ້ນະ, ມີແຕ່ອັນງາມໆ, ຜູ້ໃດຢາກໄດ້ກໍມາຊື້ເອົາໄປແຫ່ກໍໄດ້ເນາະ, ເພາະວ່າເຂົາເຈົ້າກໍຊິໄລ່ເງິນເພີ່ມຫັ້ນນະ, ມາທາງວັດສີສະຫວາດພີ້ແຫຼະ, ເຂົາເຈົ້າກໍຊິຂາຍເຄື່ອງກອງເບິດທຸກຮ້ານຢູ່ແຖວນີ້ນະ, ຜູ້ໃດມັກຮ້ານໃດກໍເລືອກເອົາເນາະ. ແມ່ແກ້ວກໍເລີຍວ່າເລືອກເອົາຮ້ານໂຕນີ້ ເຂົາເຈົ້າເຮັດງາມເນາະ. ມາຮອດເຮືອນແລ້ວແມ່ແກ້ວກະເອົາປັດໄຈມາ, ແມ່ແພງເພິ່ນມາ, ຍາຍບັດເຊີນເພິ່ນກໍມາໂມນຳຜ້າໄຕນຳ 500,000 ເນາະ. ສາທຸ ມາຮ້ອຍຕົ້ນກະຖິນນຳກັນ ມື້ວັນທີ 26 ອີກສອງມື້ເນາະ, ມື້ຮືແຫ່ບຸນກະຖິນສາມັກຄີຢູ່ວັດບ້ານໂພນສະຫວາດເໜືອ, ຂໍເຊີນຊວນໝົດທຸກຄົນເດີ. ແມ່ແກ້ວກະໄປຊື້ອັນນ່າ ກັ້ງຮົ່ມມາເນາະ, ແລ້ວກະມາຮ້ອຍເອງ, ເອົາເງິນມາຮ້ອຍເອົາເອງເນາະ. ມາເອົາບຸນນຳກັນເດີ, ຂໍໃຫ້ໄດ້ບຸນໄດ້ກຸສົນນຳກັນເບິດທຸກຜູ້ທຸກຄົນເນາະ. ຜູ້ໃດທີ່ວ່າບໍ່ໄດ້ມາ ແລ້ວກະກໍຍໍມືສາທຸນຳກັນເນາະ. ໂອເຄ ຂໍໃຫ້ໂຊກດີ ແລະ ໄດ້ບຸນໄດ້ກຸສົນນຳກັນເບິດທຸກຜູ້ທຸກຄົນນະ. ຢ່າລືມເດີ. ສາທຸ ສາທຸ ບາຍ. ແລ້ວລຽບຮ້ອຍ ຮ້ອຍເງິນໃສ່ຕົ້ນກະຖິນເນາະ, ຮົ່ມ ຕົ້ນຮົ່ມກະຖິນ. ແລ້ວແລ້ວ ງາມບໍ່? ສາທຸບຸນນຳກັນເດີ.